ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາແນະນຳເຄັດລັບດີໆ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບເນາະ, ບໍ່ວ່າຈະເປັນກ່ຽວກັບພະຍາດຕິດຕໍ່ທາງເພດສຳພັນຍິງຊາຍເນາະ, ກ່ຽວກັບໜອງໃນແທ້ ໜອງໃນທຽມ ຕຸ່ມຄັນ ຍ່ຽວແສບ ຂັດຕາມທໍ່ອະໄວຍະວະເພດເນາະ. ບາງຄົນຈະມີອາການໜອງໃນແທ້ ໜອງໃນແທ້ຈະມີອາການຍ່ຽວແສບຂັດຕາມທໍ່ອະໄວຍະວະເພດຄືກັນເນາະ, ຈະມີນ້ຳສີຂຸ້ນໆ ຫຼືວ່ານ້ຳໃສໆໄຫຼອອກມາເນາະ ຕອນຍ່ຽວສຸດເນາະ ຫຼືວ່າກ່ອນຍ່ຽວ, ບາງເທື່ອກໍຊຶມອອກມາຕິດກາງເກງໃນກໍມີເນາະ. ບາງຄົນຈະມີອາການຍ່ຽວແສບຂັດເປັນຕຸ່ມເຊື້ອລາ ຫຼືວ່າຕຸ່ມຫູດໜອນໄກ່ຕາມຫົວອະໄວຍະວະເພດກໍມີເນາະ. ບາງຄົນກໍເປັນຕຸ່ມເຊື້ອລາເປັນໆຫາຍໆເນາະ, ກິ່ນພິດມັນຈະຂຶ້ນເນາະ. ບາງຄົນກະເຈັບໜ່ວງລູກອັນທະ ເຈັບໜ່ວງລູກໄສ້ສັນຫຼັງກະມີເນາະ. ບາງຄົນໄປກິນຢາຮັກສາມາແລ້ວເນາະ ຍັງບໍ່ເຊົາບໍ່ຫາຍ ແລ້ວກັບມາເປັນຄືນອີກເນາະ, ກິ່ນພິດມັນຈະຂຶ້ນ. ບໍ່ວ່າຜູ້ຍິງຈະເປັນກ່ຽວກັບຕົກຂາວ ຕົກຂາວຄັນຊ່ອງຄອດ ປະຈຳເດືອນມາເຈັບໜ່ວງທ້ອງນ້ອຍເນາະ, ບາງຄົນກະເປັນສີຂຸ້ນ ສີໃສ ສີເຫຼືອງ ສີຂຽວ, ບາງເທື່ອກະປົນເລືອດອອກມານຳ. ຍ້ອນຫຍັງ? ຍ້ອນວ່າມົດລູກອັກເສບເນາະ, ຖ້າເປັນຕົກຂາວແລ້ວມົດລູກຈະອັກເສບ, ການມີເພດສຳພັນ ແລະ ເຈັບແສບຮ້ອນ ອັນນີ້ຕາມມາເນາະ. ກໍຄືບາງຄົນກໍກິນຢາຮັກສາມາແລ້ວຍັງບໍ່ເຊົາບໍ່ຫາຍ, ບາງຄົນກໍກິນພິດກໍຂຶ້ນເນາະ. ເພາະວ່າສະໄໝນີ້ເນາະ ເລື່ອງເຫຼົ້າເລື່ອງເບຍເນາະ ອາຫານທະເລນີ້ຫຼາຍເນາະ, ກໍຄືເຮັດໃຫ້ເລືອດຂອງເຮົາຈະມີເມັດເລືອດຂາວຫຼາຍເນາະ, ຈະເມັດເລືອດຂາວບໍ່ສາມາດສ້າງພູມຄຸ້ມກັນໃນຮ່າງກາຍໄດ້, ຈະເຮັດໃຫ້ເລືອດຂຸ້ນເລືອດໜຽວ, ຈັ່ງມີບັນຫາໂຕນີ້ຕາມມາເນາະ. ສຳລັບບາງຄົນກໍແຕ່ງງານຫຼາຍປີບໍ່ມີລູກ ຍ້ອນຫຍັງ? ຍ້ອນກ່ຽວກັບເລືອດໂຕນີ້ ມັນຕົກຂາວນີ້ເນາະ. ຖ້າຜູ້ໃດສົນໃຈທີ່ວ່າມານີ້ເນາະ ທີ່ມີອາການວ່າມານີ້ ສາມາດຕິດຕໍ່ປຶກສາໄດ້ກັບພວກເຮົາເນາະ, ກໍຄືພວກເຮົາຈະມາແນະນຳ PP Happy One ເປັນສະໝຸນໄພເນາະ ສະກັດເປັນແຄບຊູນເນາະ, ສະໝຸນໄພ PP Happy One ສະກັດເປັນແຄບຊູນແລ້ວ ນຳເຂົ້າໂດຍຕົງຈາກປະເທດໄທ, ມີຜ່ານ ອຢ ລາວໄທ ຖືກຕ້ອງຕາມກົດໝາຍເນາະ. ກິນເຂົ້າໄປມັນຈະໄປຂັບເຊື້ອເນາະ, ບໍ່ວ່າຈະເປັນເຊື້ອໜອງໃນ ເປັນຊຳເຮື້ອ, ບໍ່ວ່າຈະເປັນກ່ຽວກັບຫູດໜອນໄກ່ ຕົກຂາວພາຍໃນ ຄັນຊ່ອງຄອດ ພວກນີ້ເປັນຊຳເຮື້ອມາດົນມານານເນາະ. ໂຕນີ້ຈະເຂົ້າໄປຊ່ວຍຂັບອອກມາ ແລ້ວກໍຟອກເລືອດໃຫ້ສະອາດ ແລະ ສ້າງພູມຄຸ້ມກັນໃນຮ່າງກາຍຂອງເຮົາເນາະ, ແລ້ວກໍເຮັດໃຫ້ຫາຍເປັນປົກກະຕິເນາະ. ເຊື້ອນັ້ນມັນຈະບໍ່ຢູ່ໃນຮ່າງກາຍຂອງເຮົາອີກເນາະ, ມັນຈະຂັບອອກມາເນາະ. ກໍຄືແນະນຳໃຫ້ກິນສອງຫາສາມກ່ອງຂຶ້ນໄປເນາະ. ຕົວນີ້ມັນຈະກຳນົດບໍ່ແນ່ນອນ ເພາະເປັນສະໝຸນໄພ ແລະ ສ້າງຟື້ນຟູຮ່າງກາຍຂອງເຮົາໃຫ້ແຂງແຮງເນາະ. ສຳລັບຄົນທີ່ມີບັນຫາທີ່ວ່າມານັ້ນເນາະ ສາມາດຕິດຕໍ່ປຶກສາໄດ້ຕາມເບີຂ້າພະເຈົ້າໂດຍຕົງເລີຍເນາະ. ເຈົ້າບໍ່ຕ້ອງອາຍເນາະ, ຕິດຕໍ່ປຶກສາໄດ້ເລີຍເຈົ້າ. ເຈົ້າ ມື້ນີ້ກໍສະບາຍດີ.